ໂອ້ຍ ສຽບຂ້າງຊ້ຳລຸງໜວດເອີຍ ຂ້ອຍວ່າ. ບໍ່ໄດ້ດອກ ບໍ່ໄດ້ດອກ ເບິ່ງເນາະ ມີແຕ່ວ່າໄປເອີ້ນບ່າວຊຽງມາແຫຼະ. ໂອ້ຍ ຊິໂຕ ບັດຊິຊ່ວຍ ເຕັກກະເຕັກກີ້ແກ້ວຢູ່ນີ້ຊ້ຳໄດ້ນີ້ນະ. ຖືກຄໍມັນນີ້ ຄໍຂວດບັກໜາເນາະ. ໂດຍ ເນາະ. ໂອ້ຍ ຢູ່ບໍ່ຢູ່ຂ້າງຊ້ຳບາດນີ້ນະ. ປາບໍ່ໄດ້ອີກ. ເອີ ໂອ້ຍ ລອຍເລີຍອັນນີ້. ຂວດ ຄໍຂວດ ພີ່ນ້ອງເອີຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ເນາະ. ມາພົບມາພໍ້ກັນອີກແລ້ວພີ່ນ້ອງ ກັບລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ. ພໍດີວ່າມື້ວານນີ້ພີ່ນ້ອງເອີຍ ລຸງວ່າຊິອອກໄປອັນວ່າທາງເຮືອນສາວຄຳເນາະ ແລະ ທາງລຸງໜວດກັບບ່າວໄລເພິ່ນມາຖ່າຍສາວເພັດກັບອັນນ້ອງນ້ຳ. ເພິ່ນຈົບຄລິບແລ້ວ ນ້ອງນ້ຳກໍເລີຍບອກລຸງວ່າ ລຸງ ອັນວ່າເຮົາມີຢູ່ເຂດໜຶ່ງວ່າຊັ້ນ ວ່າເພິ່ນທຸກຍາກ ເປັນແມ່ກະໝ້າຍ ລ້ຽງລູກຜູ້ດຽວຢູ່ບ້ານກັງຫານນີ້ແຫຼະພີ່ນ້ອງເອີຍ. ເພິ່ນບອກວ່າເຮືອນທຸກຍາກອີ່ຫຼີເດ້ລຸງເອີຍ ວ່າຊັ້ນວ່າ ເຮືອນເຊຊິລົ້ມແລ້ວ ວ່າຊັ້ນວ່າ ແມ່ກະໝ້າຍລ້ຽງລູກຜູ້ດຽວພີ່ນ້ອງເອີຍ. ອ້າຍ ວ່າຊັ້ນວ່າ ເຫັນແລ້ວເປັນຕາດູຕົນຊາດ ນ້ອງຄິດເຫັນແຕ່ຕອນທີ່ເຮົາບໍ່ມີເຮືອນຢູ່ແຕ່ກີ້ ວ່າຊັ້ນວ່າ ລຸງຢາກໄປເບິ່ງບໍ່ ວ່າຊັ້ນວ່າ. ລຸງກໍເລີຍວ່າ ໄວ້ມື້ໜ້າມື້ໃນຊະນ້ອງເອີຍວ່າ ເພາະວ່າລຸງກໍບໍ່ວ່າງ. ມື້ວານນີ້ແລ່ນຊື້ບານປະຕູແດ່ ຊື້ສັງກະສີ ຊື້ໄມ້ເຊີລ່າເນາະພີ່ນ້ອງ ຫຼາຍຢ່າງຫຼາຍແນວ. ກໍເລີຍອັນວ່າບອກນ້ອງເພິ່ນໄປວ່າ ມື້ໃດລຸງວ່າງແລ້ວລຸງຊິມາຊວນໃຫ້ພາໄປ ໃຫ້ນ້ອງນ້ຳອັນພາໄປ ເພື່ອເພິ່ນເວົ້າລາວບໍ່ເປັນ ພໍໄດ້ເອົານ້ອງໄປເປັນລ່າມເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍກາບທັກທາຍສະບາຍດີເດີພີ່ນ້ອງເດີ. ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະ. ພີ່ນ້ອງເຮົາມາພົບມາພໍ້ກັນມື້ນີ້ກໍຢູ່ເຮືອນນ້ອງນ້ຳ ພໍດີວ່າຊິມາສູ່ເອົາອີຫຼ້ານ້ຳໄປເປັນລ່າມພີ່ນ້ອງເອີຍ. ເພິ່ນບອກວ່າມັນມີເຮືອນຫຼັງໜຶ່ງຢູ່ບ້ານກັງຫານ ທຸກຍາກແມ່ກະໝ້າຍລ້ຽງລູກຜູ້ດຽວ ວ່າຊັ້ນວ່າ ໄປເບິ່ງໃຫ້ແດ່ລຸງເອີຍ ວ່າຊັ້ນ ເປັນຕາດູຕົນຊາດ. ລຸງກໍຊິມາຖາມນ້ອງເບິ່ງວ່າເພິ່ນຢູ່ໃສເນາະພີ່ເນາະ ຢູ່ບ້ານການເປັນຢູ່ຈັ່ງໃດ. ມີແຕ່ວ່າເຮົາຊິເຂົ້າໄປສອບໄປຖາມນຳກັນເບິ່ງ. ມື້ນີ້ກໍມາສູ່ເອົາທາງອີຫຼ້ານ້ຳເພິ່ນ ແລ້ວກໍບໍ່ໄດ້ຖ່າຍນ້ອງແຕ່ດົນໆນີ້ແຫຼະພີ່ນ້ອງເອີຍ. ລຸງກໍໄດ້ພຸ້ນ ໂທ້ ຫາແຕ່ອາບນ້ຳ ເພິ່ນຫາແຕ່ອາບນ້ຳ ຊັກເສື້ອຜ້າ ຫາແຕ່ແລ້ວພີ່ນ້ອງເອີຍ. ອີຫຼ້າເພິ່ນກະເນາະ ມີແຕ່ວ່າຊິເອົານ້ອງນ້ຳໄປເປັນລ່າມກ່ອນພີ່ນ້ອງ ແລ້ວກະຊິໄປເບິ່ງໄປຊົມນຳກັນວ່າການເປັນຢູ່ຂອງຄອບຄົວອັນທີ່ນ້ອງນ້ຳແນະນຳນີ້ຊິເປັນແນວໃດເນາະພີ່ນ້ອງເນາະ. ໄປພີ່ນ້ອງໄປ ມີແຕ່ຊິໄປສອບໄປຖາມເບິ່ງກ່ອນວ່າເພິ່ນຢູ່ແນວໃດ ມີລູກຈັກຄົນ ການເປັນຢູ່ແບບໃດເນາະພີ່ນ້ອງເນາະ. ເຮົາກໍຢາກຊອກຫາເຂດໃໝ່ໆ ຢາກໄປຊ່ວຍເຫຼືອທີ່ພີ່ນ້ອງເພິ່ນຍັງບໍ່ທັນໄດ້ຮັບການຊ່ວຍເຫຼືອ ເຮົາກໍໄປຊອກໄປຫາເບິ່ງນຳກັນ. ຖ້າຕິດຕາມເບິ່ງນຳກັນເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ທາງລຸງເຮີມແດ່ພີ່ນ້ອງເອີຍ. ໂດຍ ໄປໆ ພີ່ນ້ອງໄປ ໂດຍ. ອ່ະ ເນາະພີ່ນ້ອງເນາະ ນີ້ກະ ໂອ້ ພີ່ນ້ອງເອີຍ ເຮືອນນ້ອງນ້ຳນີ້ກະບັກຢ່າງງາມເລີຍເນາະພີ່ນ້ອງເນາະ. ອັນນີ້ກະຫຼາຍຄູ່ຫຼາຍຄົນຊົດຊ່ອຍອັນນ້ອງເພິ່ນ ຈົນຮອດວ່າແລ້ວທົ່ວເນາະພີ່ນ້ອງເນາະ. ໂດຍ ຫ້ອງນ້ຳຫ້ອງໃນນ້ອງເພິ່ນກະຄືຊິຮຽບຮ້ອຍແລ້ວລະ ເບິ່ງນີ້. ໂອ້ ງາມໆ ພີ່ນ້ອງເອີຍ. ໂອ້ຍ ມະເຂືອພວງ ໝາກເຜັດ ຜູ້ ປ້າ ມະເຂືອພວງ ພີ່ນ້ອງເອີຍ. ສວນຜັກສວນຫຍ້ານ້ອງເພິ່ນເນາະ. ໂດຍ ໂດຍ. ອັນນີ້ກໍຫ້ອງນ້ຳຫ້ອງໃນທາງເຮືອນນ້ອງນ້ຳ ເພິ່ນເຮັດອຽງມາທາງນີ້ແຫຼະ ພີ່ນ້ອງເອີຍ ນີ້ເນາະ. ນ້ຳຄືຂຸ່ນແທ້ ຊິເປັນໄດ. ນ້ຳຂຸ່ນແຮງອີ່ຫຼີເນາະ. ນ້ຳບາດານ ສົງໄສນັ້ນແມ່ນນ້ຳບາດານແຫຼະ ພີ່ນ້ອງເອີຍເນາະ. ແມ່ຂຸ່ນໆ ໂດຍ ໂດຍ. ນ້ຳ ຮອດເອົ້າອີ່ຫຼີເລີຍ. ໂອ້ຍ ຕັດພາບມາ ພີ່ນ້ອງເອີຍ ລຸງໜວດໄປເອີ້ນມາວ່າ ງານເຂົ້າອີກແລ້ວ ວ່າຊັ້ນວ່າ. ແນ່ ເຮັດໄດ້ບາດນີ້. ປ້າ ໂອ້ ຄັກດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ຕອນນັ້ນເຈົ້າລໍ້ຂ້າງນັ້ນເນາະ? ແມ່ນ ມື້ນັ້ນຂ້ອຍໄປກັບປ້າປ້ອງນັ້ນ ລໍ້ຂ້າງນັ້ນ. ແຕ່ມື້ນີ້ມາລໍ້ຂ້າງນີ້ ມື້ນີ້. ໂອ້ຍ ເຮັດແນວໃດລຸງໜວດ? ໂທຫາບໍ່ຊຽງແມ່ ໄປແມ່ ໄປຫາບໍ່ຊຽງແມ່. ເນາະ ມັນກໍຊິໄດ້ໄປຫາບ່າວຊຽງຄືເວົ້າແລ້ວນີ້. ໂດຍ. ແຕ່ວ່າມັນຢຽບໜາມບໍ່ ຫຼືວ່າ ຕະປູ ຂ້ອຍວ່າແບບຢຽບຖອດໄດ້ແບບນີ້ນະ ເນາະ. ແມ່ນ ແຕ່ມັນຢຽບຖອດຊີ້ນະ ມັນຢຽບແລ້ວມັນຖອດ ໝາຍວ່າມັນບໍ່ ອັນນີ້ ມັນບໍ່ຕິດໄວ້ເນາະ. ມັນບໍ່ຕິດໄວ້ ຄັນມັນຕິດໄວ້ນະ ມັນຊິບໍ່ຮົ່ວໄວປານນີ້. ຈອດແປັບດຽວເນາະ. ບໍ່ ມັນກໍແບນຄັກອີ່ຫຼີເນາະ ລຸງໜວດເນາະ. ແບນແບບບໍ່ມີລົມເລີຍນະ. ຮ້ອງຫາງໄມ້ພ້ອມເລີຍ. ຮະ? ຮ້ອງຫາງໄມ້ພ້ອມ. ໂດຍ. ມັນໃສ່ຂາດໄດ້ບໍ່ນີ້? ບໍ່ມີໃສ່ໄດ້ຢາງລົດນີ້. ໂອ້ ບໍ່ໄດ້ໃສ່ໃສ່ບໍ່? ບໍ່ ບໍ່ ບໍ່ໄດ້ໃສ່ໃສ່. ມາເຊັດໃຫ້ໄດ້ນີ້ນະ. ຖ້າເອີ້ນຊ່າງເພິ່ນເດ້. ຊ່າງບໍ່ມີເດ້ແຖວນີ້. ບໍ່ມີບໍ່? ລົດບໍ່ຊຽງບໍ່ມີຊິກົວ. ມີແລ້ວລົດລາວ ລົດໃໝ່ເນາະ. ກູຍ ຂີ້ຄ້ານເດ້ບັດນີ້ເດ້ ຂີ້ຄ້ານເດ້ຂ້ອຍເດ້. ກຳລັງຊວນນ້ອງນ້ຳເພິ່ນຕິ. ໂດຍ ກຳລັງໄປຊວນນ້ອງນ້ຳໄປ ອັນວ່າໝູ່ບ້ານອື່ນ ພີ່ນ້ອງເອີຍ. ໂດຍ ໂດຍ ຂະມັງແລ້ວ ຄັນແບບນີ້ລຸງໜວດເອີຍ ຍອມແລ້ວຂ້ອຍ. ຢາງແບນອີກແລ້ວ ພີ່ນ້ອງເອີຍ ຢາງສະກົວກໍບໍ່ມີ. ມີບັງສູບບໍ່ລະ? ມີບໍ່? ຫາຢືມມາໃຫ້ບ່າວໜ່ອຍໄປ. ຫາຢືມມາເດີລູກເດີ. ເຮົາສູບແລ້ວເຮົາແລ່ນເຂົ້າໄປຮ້ານມັນຫັ້ນນະເນາະ. ຂ້ອຍວ່າໜ້າຈະໄດ້ເດ້. ສູບເຮົາກໍຕ້ອງໃຊ້ມີແມ່ແຮງ ເດັກແມ່ແຮງບໍ່ລະ? ດັນຂຶ້ນກ່ອນ ບໍ່ດັນສູບຂຶ້ນຕິ. ຕ້ອງມີແມ່ແຮງດັນຂຶ້ນກ່ອນເດ້. ແມ່ນບໍ່? ໂດຍ. ເອົາ ບໍ່ຊັ້ນເຮົາສູບມັນບໍ່ຂຶ້ນເດ້. ເຮົາບັງສູບນ້ອຍ ບໍ່ຄືບັງສູບໃຫຍ່ເດ້. ມັນບໍ່ໄດ້ຂຶ້ນເດ້. ບໍ່ຂຶ້ນບໍ່ລຸງໜວດ? ເອົານ້ຳໜັກເດ້ ນ້ຳໜັກຂອງໂຕລົດເດ້. ມັນຈົມລົງ. ມັນໜັກ ມັນໜັກແລ້ວມັນຈົມເລີຍຕິ. ແມ່ນ. ມັນວ່າຄ່ອຍສູບໄປເລື້ອຍໆ ຈົນວ່າມັນຂຶ້ນຫັ້ນນະ. ຈັ່ງວ່າລອງເບິ່ງເນາະ. ລອງເບິ່ງ. ບໍ່ໄດ້ກະ ບໍ່ ຄັນວ່ານັ້ນແຫຼະ ຄັນວ່ານີ້ນະ ຂ້ອຍຊິແລ່ນອອກ ຄັນວ່າເຮົາສູບໄດ້ເຮົາແລ່ນອອກໄປນີ້ ບ້ານດົງນີ້ໜ້າຈະມີໝ່ອງຈອດລົດນະ. ມີຮ້ານບ້ານດົງ. ເອົາ ໝ່ອງນີ້ເດ້ ໝ່ອງທີ່ວ່າໃກ້ມານີມາກຫັ້ນ. ຂ້າງໆເນາະ. ເທິງພີ້ໄດ໋ ໄວ້ຕົວເທິງນີ້. ເທິງວ່າຊີ້ບໍ່? ໂດຍ. ແມ່ນບໍ່? ເພາະວ່າຕົວ ໂດຍ ລົງພີ້ແລ້ວບໍ່ແມ່ນ. ໂດຍ ໂດຍ. ຊິເຮັດແນວໃດ ອັນວ່າລຸງໜວດບໍ່? ມີແຕ່ວ່າໄປຫາໃຫ້ນ້ອງນ້ຳໄປຫາຢືມມັນວ່າ ບັ້ງສູບມາຊັ້ນແລ້ວຊັ້ນນະ ພີ່ນ້ອງເອີຍ. ແບບນີ້ບໍ່ໄຫວແລ້ວ ແບບນີ້ເດ້. ແຫຼະ ໜວດກໍກະບັງແຫຼະ ໜວດຄົນບໍ່ມີລົດ ຍັງແລ້ວແຫຼະ ຢູ່ແຕ່ລົດໄຖຍັງຍາກແຫຼະ. ເຈີງານລົດໃຫຍ່ຊິຍັງ ບໍ່ ເຮົາຄືຈອດບໍ່ໄດ້ດົນປານໃດເນາະ. ແປັບດຽວໄດ້ ເຈົ້າຍ່າງກໍໄປ ແຕ່ວ່າຂ້ອຍຢຽບຢູ່ເຮືອນນ້ອງ ອັນວ່າ ອັນນ້ອງຫຼ້ານ້ອຍຫັ້ນບໍ່ຈັກ ຂ້ອຍວ່າ ບົນລົດເມື່ອກີ້ນີ້ນະ. ມັນມີຕະປູເນາະ. ແມ່ນ. ເພາະວ່າຕະປູ ຢ້ານເດັກນ້ອຍເອົາຕະປູອັນຢູ່ເຮືອນປະຕູ 7 ປີມາຫຼິ້ນມາຫຍັງເນາະ. ໂດຍ ມີສ່ວນນະ. ນ້ອງເຂົາເອົາບັ້ງສູບມາແລ້ວ ມາເອົາບັ້ງສູບມາແລ້ວ. ມີບໍ່ ຄັນສູບຂຶ້ນໄດ້ເດັກນ້ອຍນີ້ ຂ້ອຍກໍຊິແລ່ນອອກໄປເລີຍນະລຸງໜວດ. ຖ້າມັນໄດ້ ຖ້າມັນຂຶ້ນຊິໄດ້ ໄດ້ຢູ່ເນາະ. ໂດຍ ໂດຍ. ລອງເບິ່ງເດີ. ນະ ພີ່ນ້ອງເອີຍ ມາຊ່ອຍກັນເດີພີ່ນ້ອງເອີຍ ແບບນີ້ນະ. ໂອ້ຍ ວາສະໜາຜູ້ຂ້ານີ້ບໍ່ ເພິ່ນວ່າ. ລົດທີ່ດີໄດ້ເນາະ. ໂດຍ ນີ້ໄດ້ລົດ. ໃສ່ລຸງໜວດ ລອງເບິ່ງດູຫັ້ນເຈົ້ານະ. ຫຍັບອອກກ່ອນລູກຫຼານ ຫຍັບເຊືອ ຫຍັບອອກກ່ອນ ອັນ ບັກຫຼ້າ ຫຍັບອອກທາງນີ້ ມັນບັງກ້ອງເບົາ. ເອົາໄດ້ລຸງໜວດເດີ ເອົາດີໆເດີ ປ່ຽນກັນສູບເດີ. ໂອ້ຍ ບັ້ງສູບ ບັ້ງສູບລຸ້ນນີ້ຊ້ຳເນາະ. ມັນຂຶ້ນບໍ່ ນ້ອງເພີ່ມນີ້ ຄືອັນແທ້ນີ້ ຂຶ້ນຢູ່ ເລີ່ມແລ້ວ ເລີ່ມຂຶ້ນແລ້ວ ເລີ່ມຂຶ້ນແລ້ວ ເລີ່ມຂຶ້ນແລ້ວ. ມາເມື່ອຍ ມາເມື່ອຍຕອນນີ້ໄດ໋ ຮ້າຍຫົວເດ້. ເນາະ ລູກຫຼານເນາະ. ໄດ້ບໍ່ລຸງໜວດ? ຂຶ້ນແລ້ວ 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 ເລີ່ມຂຶ້ນແລ້ວ. ຄ່ອຍໆ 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 ລຸງໜວດ ຄ່ອຍໆ. ຄັນເຈົ້າເມື່ອຍເຈົ້າບອກຂ້ອຍເດີ. ຮ້ອນເນາະ ແນວມັນແນ່ນະ. ປູດໆນຳນະ ໃນເດ້ນະ ເຈັບຕົວດຢູ່. ໄປ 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 ສູບເລີຍ ສູບເລີຍ. ໃຊ່ລະ ຮະ ເຫັນບໍ່? ດັງແຮງແທ້. ເບິ່ງມັນຢຽບແກ້ວຢູ່ນີ້ເລີຍ. ຢຽບແກ້ວວ່ານະ. ໂດຍ ເບິ່ງ ເບິ່ງ. ອໍ ລົດຊອດເລີຍນະ. ໂດຍ ມັນຢຽບເຕັກກັບຫີນຮະ. ດຽວເດີ ໜວດແປັບໜຶ່ງເດີ. ສູບໂລດ ສູບໂລດ ສູບໂລດ. ໃຊ່ລະ ເມື່ອກີ້ນີ້ໝ່ອງໃດລູກ? ຢືນ ຮະ? ໂອ້ຍ ຊິບຫາຍແລ້ວລຸງໜວດເອີຍ ສົງໄສຊິໄດ້ປ່ຽນໃໝ່ເລີຍແຫຼະ ຂ້ອຍເບິ່ງນີ້. ປ່ຽນຢາງເລີຍບາດນີ້. ໂອ້ຍ ອອກຢູ່ພຸ້ນນະ. ສູບເລີຍ ສູບເລີຍ ດຽວຂ້ອຍຊິແລ່ນໄປ. ມັນອອກນຳມັນຊິນັ້ນນະ ມັນອອກແຮງກວ່າໄດ້ ກວ່າເຂົ້າໄດ້ນີ້. ໃຜໂທມາ? ໂອ້ຍ ເນາະ ຊ່າງເປັນແທ້ນີ້. ໂອ້ຍ ສຽບຂ້າງຊ້ຳລຸງໜວດເອີຍ ຂ້ອຍວ່າ. ບໍ່ໄດ້ດອກ ບໍ່ໄດ້ດອກ ເນາະ ມີແຕ່ວ່າໄປເອີ້ນບ່າວຊຽງມາແຫຼະ. ໂອ້ຍ ຊິໂຕ ບັດຊິຊ່ວຍ ເຕັກກະເຕັກກີ່ແກ້ວຢູ່ນີ້ຊ້ຳໄດ້ນີ້ນະ. ຖືກຄໍມັນນີ້ ຄໍຂວດບັກໜາເນາະ. ໂດຍ ເນາະ. ໂອ້ ຢູ່ບໍ່ຢູ່ຂ້າງຊ້ຳບາດນີ້ນະ. ປາບໍ່ໄດ້ອີກ. ເອີ ໂອ້ຍ ລອຍເລີຍອັນນີ້. ຂວດ ຄໍຂວດພີ່ນ້ອງເອີຍ. ເບິດຊ່ຳນີ້ບາດທີນີ້. ລຸ້ນໃຫຍ່ຖອກບໍ່ໄດ້ເລີຍ. ຮະ? ລຸ້ນໃຫຍ່ຖອກບໍ່ໄດ້ເລີຍ. ຍື່ນຕີງບໍ່ໄດ້ເລີຍ. ຄືວ່າປັກໜ້ອຍດຽວໜຶ່ງເນາະ. ມັນບໍ່ຖືກຂ້າງ ຂ້ອຍວ່າມັນບາງເດ້ ມັນບາງໃນຂ້າງເນາະ. ເສັ້ນໜຶ່ງ 5,000 ບາດພີ່ນ້ອງເອີຍ. ເສັ້ນໜຶ່ງ 5,500 ເສັ້ນໜຶ່ງ 5,500 ບາດ. ນີ້ນະ. ແມ່ນ. ໂອ້ ເອົາ ສະບາຍດີເດີນາງເດີ. ສະບາຍດີ. ໂດຍ ເຮັດຈັ່ງໃດນ້ຳເອີຍ ບາດນີ້ລົດຢາງແບະແບນແລ້ວ ໄປບໍ່ເປັນເລີຍ. ວ່າກຳລັງວ່າຊິຊວນໄປ ອັນວ່າ ບ້ານຫຍັງນະ ໂຕເວົ້ານະ? ບ້ານກະຮາດ. ບ້ານກະຮາດ. ໂດຍ. ຢູ່ໃສລະ? ຢູ່ເທິງ. ເພິ່ນທຸກຄືກັນນີ້ບໍ່? ທຸກບໍ່? ແມ່ນ ແມ່ນ. ເພິ່ນຢູ່ກັບໃຜນະ? ເພິ່ນເປັນແມ່ໝ້າຍເດ້. ເອີ ເປັນແມ່ກະໝ້າຍ. ລ້ຽງລູກຈັກຄົນ? ບໍ່ຮູ້. ບໍ່ຮູ້. ໂດຍ. ເຈົ້າຮູ້ຈັກເພິ່ນບໍ່? ຮູ້ຈັກຢູ່ ຕອນນັ້ນເຄີຍໄປຢູ່. ເຈົ້າເຄີຍໄປຫັ້ນມາຫາເພິ່ນຢູ່? ໂດຍ. ເປັນພີ່ນ້ອງກັບເຈົ້າບໍ່ ຫຼືວ່າບໍ່ແມ່ນ? ບໍ່ແມ່ນ ແບບວ່າເຮົາໄປເຮືອນພີ່ນ້ອງເດ້. ອໍ ໄດ້ຮູ້ຈັກກັບເພິ່ນເນາະ. ໂດຍ. ເອີ ເຮັດຈັ່ງໃດເຮັດນີ້ ຢາງລົດຮົ່ວໄດ໋ນີ້. ເອົາຈັ່ງໃດລູກໜວດເຮົານະ? ຮະ? ພີ່ນ້ອງເອີຍ ບໍ່ ມັນອອກແຮງໂພດເນາະ ລຸງໜວດເນາະ. ໂອ້ຍ ມັນອັນນັ້ນເບິດເລີຍ. ມັນຖືກຂ້າງມັນເດ້ພີ່ນ້ອງເອີຍ. ມີແຕ່ວ່າເຮົາຫາກາວເນາະ ຄັນບໍ່ມີກາວ ປະບໍ່? ເອີ ປະແລ້ວເຮົາສູບມາໄດ້ຢູ່. ອັນຫຍັງເຂົາເອີ້ນວ່າໂຕໃດ ອັນໂຕທີ່ວ່າອັນປະແບບຍັດຫັ້ນນະ. ໄປຮ້ານໄດ້ ຂ້ອຍຊິມີເງິນໃຫ້ຢູ່ 1,000. 1,000 ກໍຄືເກົ່າ ຢາງເສັ້ນລະ 5,500. ເອົາປະເດ້. ເອີ ຄັນຊັ້ນຄືຄັນປະນະ ເນາະ. ອັນນີ້ມັນຊິບໍ່ໄດ້ປະຫຍັງແນ່ນີ້ ມັນຊິປະໂຕຕິບາດທີນີ້. ບໍ່ມີເງິນຊື້ເສື້ອຜ້າໃສ່ ບໍ່ມີ. ອູ້ ອຸກໃຈເດ້. ໂອ້ຍ ບ່າວຊຽງນີ້ ຢູ່ໃສບ່າວຊຽງນີ້? ຮະ? ຫຍັບມາພີ້ ຫຍັບທາງນີ້ ມາທາງນີ້. ເອີ ໂອ້ຍ ຢ່າພາເວົ້າກັບມັນ. ມີເບີບ່າວຊຽງບໍ່? ບ່າວຊຽງມີຢູ່. ໄປກ່ອນ. ໂດຍ ໂທຫາບ່າວຊຽງກ່ອນ ນ້ອງເອີຍ ໃຫ້ເອົາຢືມມາຢາງອາໄຫຼ່ບ່າວຊຽງໃສ່ກ່ອນ. ເພິ່ນ ອັນໂຕໄປເຄີຍເຫັນເຮືອນເພິ່ນຢູ່ບໍ່? ໄດ້ຍິນເຂົາເວົ້າ. ໄດ້ຍິນເຂົາເວົ້າ. ໂດຍ. ເອີ ໄດ້ຍິນເຂົາເຈົ້າເວົ້າຄືກັນ. ໂດຍ. ບໍ່ຮູ້ວ່າເປັນແນວໃດ. ແມ່ນ. ແຕ່ເຮືອນເພິ່ນນະ ໂຕບໍ່ທັນໄດ້ເຫັນບໍ່? ໂດຍ. ເອີ ຊິໄປເຮືອນເຊ. ເອີ ເຄີຍເວົ້າເຮືອນເພິ່ນແບບຄືເຮືອນເຈົ້າຄືກັນຕອນນັ້ນ. ອໍ ຕະກີ້ນະບໍ່? ເຮືອນເຊຄືເຮືອນໂຕຕະກີ້ນະ. ໂດຍ. ອໍ ໂທ້ ຮ້ອນແທ້ນີ້. ໄປຫັກໄປຄືນເອົາບ້ານຍັງຮ້ອນ. ເຫື່ອບໍ່ນະ? ອໍ ໂພດໂພ. ໂອ້ ພີ່ນ້ອງເອີຍ ວ່າຊິອັນມາຊວນນ້ອງນ້ຳໄປ ອັນວ່າ ເບິ່ງເຮືອນເຂົາເຈົ້າ ບັດຢາງລົດຮົ່ວວ່າຊັ້ນນີ້. ຈ ຈັກຊິເຮັດແນວໃດ. ກະມັງແລ້ວເນາະ ນ້ຳເນາະ. ໃຊ້ລຸງໜວດໂທຫາບ່າວຊຽງໄດ້ບໍ່ເຈົ້ານະ? ໂທເບິ່ງດູ. ສັນຍານບໍ່ມີຢູ່ນີ້. ເບີເດຊະ? ບໍ່ມີ. ເບີກໍບໍ່ມີ. ຕາຍແລ້ວ ຊວນມັນໄປ ລຸງໜວດໄປ ໂທບອກລາວໜ່ອຍໄປ ໃຫ້ລາວມາໜ່ອຍໄປ. ຕາຍແລ້ວອັນນີ້ ຊຸມເຈົ້າໄປໃສບໍ່ໄດ້ເດ້ ມື້ນີ້ຂ້ອຍບອກໄວ້ເລີຍເດ້. ເປັນຈັ່ງໃດລຸງ ຄືຈັ່ງວ່າອັນເຫັນສູບໄວ້ງ່ອຍຢູ່ກີ້ນີ້? ເບິ່ງ ໄປເບິ່ງເອງ ໄປເບິ່ງເອງເດີ. ໂດຍ ສະບາຍດີເດີ. ໂດຍ ໂດຍ ໄປເບິ່ງເອງ. ໂດຍ ຈັກຊິອະທິບາຍແບບໃດ ບອກບໍ່ຖືກຫັ້ນນະ. ສຽບ ເພິ່ນສຽບຂ້າງຊ້ຳຍັງເວົ້າຢູ່. ອີຫຍັງຫັ້ນນະ ສຽບ ແກ້ວ ແກ້ວ ແກ້ວມັນຫົວຂວດຫັ້ນແຫຼະ. ພີ່ນ້ອງ ງານເຂົ້າອີກແລ້ວ ລຸງໜວດເອີຍ ອັດສຽງບອກເຂົາແດ່ເດີ ບອກໃຫ້ເຂົາມາພີ້ເດີ ຄັນໂທບໍ່ຕິດນັ້ນ. ໂທບອກໃຜນະ? ໂທບອກບ່າວຊຽງນະ. ໂທບອກບ່າວຊຽງ. ອໍ ຊິຢືມຢາງລົດບ່າວຊຽງໃສ່ນີ້. ມີເປັນລູກກຸນແຈຢູ່ບໍ່ນະ? ເອົາກຸນແຈຂອງບ່າວຊຽງຫັ້ນແຫຼ້ວ. ອໍ ໂອເຄ. ຊ່າງຫາງຂ້ອຍຊິມີຫຍັງ ມີແຕ່ລົດຊື່ໆໄດ໋ ລົດຂ້ອຍນະ ລົດຊື່ໆ ລົດລ້າໆແຫຼະ. ໂອ້ຍ ຕອນອ້າຍກັບເອື້ອຍລາວກັບອັນວ່າ ຝາກເງິນມາໃຫ້ຊື້ຢາງສະກົວກັບອັນວ່າ ອັນນີ້ບັດມາແລ້ວບັດໄປສ້ອມແອກັບເຮັດໄຟລົດຫັ້ນເບິດຊ້ຳ ເງິນກໍໄດ້ເນາະ. ທີ່ໄດ້ມັນໄປຕະຫຼອດ ມັນເປັນ ເປັນນີ້ມາແລ້ວມັນຍາກ ລົດບໍ່ໄດ້ຈອດຢູ່ເຮືອນຊື່ໆ. ແຕ່ວ່າເຈົ້າຍັງບໍ່ເຄີຍເຫັນເນາະ ນ້ຳເນາະ ອັນເຮືອນເຂົາເຈົ້ານະ. ໂດຍ. ໂດຍ ໂດຍ ເອົາງ່າຍ ນ້ອງນ້ຳກໍບໍ່ເຄີຍເຫັນເດ້ພີ່ນ້ອງເອີຍ ເຮືອນເພິ່ນຈັກເປັນແນວໃດ. ເອົ້າ ມີແຕ່ວ່າລໍເຂົາບ່າວຊຽງມາກ່ອນພີ່ນ້ອງເອີຍ. ກິນແລ້ວນ້ຳເຂົ້ານະ? ຍັງບໍ່ທັນກິນເຂົ້າທ່ຽງ. ເຂົ້າທ່ຽງບໍ່ທັນໄດ້ກິນເນາະ. ໂດຍ ຫາແຕ່ມາແຕ່ສວນ. ໄປສວນ. ໂດຍ. ໄປເຮັດຫຍັງສວນນະ? ເຮັດຫຍັງ? ເຮັດຫຍ້າ ຫຍ້າເຂົ້າຫຼືຫຍ້າມັນ? ຫຍ້າມັນ. ໄປເສຍຫຍ້າມັນ. ຫຼາຍຢູ່ບໍ່ ອັນວ່າອັນຫຍ້ານັ້ນລະ? ບໍ່. ໂອ້ ແມ່ນແຕ່ໆເດ້. ໂດຍ ສະບາຍດີ. ມັນຢຽບ ໃຊ້ມັນເຂົ້າໝ່ອງໃດດູ? ຢູ່ຝັ່ງພຸ້ນ ຢູ່ຝັ່ງພຸ້ນ. ເຂົ້າຂ້າງພ້ອມໄດ້ບໍ່ໄດ້ ໂອ້ຍ ອຸກໆ ດຽວນີ້ເຂົ້າຂ້າງຊ້ຳ. ໂອ້ເນາະ ດຽວຊິໄດ້ປ່ຽນຢາງນອກເລີຍຈ້ະ. ປ່ຽນເບິດເລີຍ. ປ່ຽນເບິດເລີຍ. ແມ່ນ ຂ້ອຍຍັນປ່ຽນເບິດເລີຍຂ້ອຍວ່າ. ປ່ຽນເບິດເລີຍແລ້ວນີ້. 5,000 ກວ່າບາດໄດ໋ພີ່ນ້ອງ ບໍ່ໄດ້ທຳມະດາໄດ໋ນີ້. ຈັກຊິໄປຫາອັນນີ້ມາແຕ່ໃສ ຢາງຫາແຕ່ຊື້ໃໝ່ໆນີ້ ໂອ້ຍ ເມື່ອຍເດ້. ຢຽບໝ່ອງໃດເດ້ເນາະ? ບໍ່ ມັນເຕັກຢູ່ນີ້ເລີຍ ມັນເຕັກຢູ່ຫັ້ນເລີຍ ມັນເຕັກເຂົ້າກັບໄມ້. ແມ່ນ. ອໍ ສະແດງວ່າຢູ່ໃນນີ້ເນາະ. ແມ່ນ. ຢູ່ຂ້າງໃນນີ້ບໍ່? ແມ່ນ ຢູ່ຂ້າງໃນພຸ້ນ ຝັ່ງໃນພຸ້ນ. ດຽວເຂົ້າໄປຫາທາງສາວເພັດເພິ່ນກ່ອນ. ໂດຍ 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 ໂດຍ. ພີ່ນ້ອງເອີຍ ນ້ອງນ້ຳອຸດສ່າວ່າຊິພາໄປເປັນໄກ້ໃຫ້ຢູ່ ພີ່ນ້ອງເອີຍ. ກໍແລ້ວແລ້ວມື້ນີ້ ນ້ອງແຕ່ງຕົວມາງາມໆ ແຕ່ງຕົວມາງາມ ລົດຂີ້ຮ້າງຊ້ຳ. ວ່າເຈົ້າແຕ່ງຕົວເຮັດຫຍັງບໍ່? ໂດຍ ໂດຍ. ເອົ້າ ໂອເຄນະ ເມື່ອສະບາຍດີເດີຫຼ້າເດີ. ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ. ເອົາ ແຕ່ລຸງນີ້ບໍ່ຄ່ອຍສະບາຍປານໃດແຫຼະ ເພາະວ່າຫຍັງ ຢາງລົດຮົ່ວພີ່ນ້ອງເອີຍ. ແນວໃດກໍຕາມແຕ່ເນາະພີ່ນ້ອງ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.